ອ້າວ ທຸກຄົນ ມີເພຈເພຈໜຶ່ງເນາະ ອອກມາແຈ້ງວ່າ ທ້າວຂຽວນີ້ຖືກຈັບແລ້ວວ່າ ມີຫຼາຍໆຄົນແຊເນາະ ແລ້ວກະມັນແມ່ນຄວາມຈິງຫຼືບໍ່? ຕາມທີ່ຂ້ອຍເຂົ້າໄປເບິ່ງນີ້ເນາະ ມີຄົນເຂົ້າໄປແຊບັກຫຼາຍໆໃນເຟສນັ້ນເນາະ ວ່າທ້າວຂຽວນີ້ຖືກເຈົ້າໜ້າທີ່ຕຳຫຼວດໄທຈັບສົ່ງກັບລາວແລ້ວເນາະ ກໍຄືມັນຊິແມ່ນຄວາມຈິງຫຼືບໍ່ແມ່ນຄວາມຈິງ ເຮົາເຂົ້າໄປເບິ່ງກ່ອນ. ນີ້ທຸກຄົນ ເພຈທີ່ມັນສ້າງຂຶ້ນມານີ້ ນີ້ ເອົາຮູບບັກຂຽວໃສ່ນີ້ ນີ້ ແລ້ວມັນກໍຂຽນໃສ່ວ່າ ບັກຂຽວກຽມແລ້ວນະ ນີ້ ກໍຄືມັນວ່າເຈົ້າໜ້າທີ່ໄທຈັບບັກຂຽວເນາະ ສົ່ງໃຫ້ກັບທາງການລາວລຽບຮ້ອຍແລ້ວນີ້ ນີ້ ອັນນີ້ແຫຼະ ມີແຕ່ຮູບບັກຂຽວທັງໝົດ ເຂົ້າໄປສ່ອງເບິ່ງໃນເຟສ ເພຈຂອງມັນນະ ເຫັນບໍ່ນີ້ ນີ້ ຕາມນີ້ແຫຼະທຸກຄົນ ເບິ່ງໄໝ ຄວາມສາມາດຂອງມັນນະ ມັນບໍ່ມີຄວາມສາມາດທີ່ຈະໄປຈັບບັກຂຽວນະ ມັນກໍເລີຍສ້າງເພຈຂຶ້ນມາ ໃສ່ຮ້າຍປ້າຍສີທ້າວຂຽວ ມັນກໍວ່າສ້າງຂ່າວປອມຂຶ້ນມາ ເພຈກໍເປັນເພຈປອມອີກໄດ໋ ມາເຮັດນະ ເພຈອັນປອມອີກນີ້ນະ ແລ້ວກໍເອົາຮູບບັກຂຽວມາໃສ່ ມັນກໍສ້າງເລື່ອງສ້າງລາວເນາະ ເພື່ອໃສ່ຮ້າຍບັກຂຽວນະ ມັນກໍວ່າບັກຂຽວນີ້ຖືກເຈົ້າໜ້າທີ່ຕຳຫຼວດໄທຈັບແລ້ວ ມັນວ່າ ເບິ່ງແມ ມັນບໍ່ມີຄວາມສາມາດທີ່ຈະໄປຈັບບັກຂຽວນະ ມັນບໍ່ຮູ້ບັກຂຽວຢູ່ໃສເນາະ ມັນກໍເລີຍສ້າງຈາກ AI ຂຶ້ນມາ ນີ້ ຕາມຮູບນີ້ທຸກຄົນ ນີ້ ນີ້ແຫຼະ ນີ້ແຫຼະ ມີແຕ່ຄອມເມັນມາຫັ້ນແຫຼະ ນີ້ ເບິ່ງເອົາຕົວຢ່າງນີ້ແຫຼະ ອັນລ່າສຸດເນາະ ບັກຂຽວກໍອອກມາເຄື່ອນໄຫວແລ້ວຕອນນີ້ ດຽວເຮົາໄປເບິ່ງຄລິບນຳກັນກ່ອນ ດຽວຊິມາເວົ້າກັນຕາມຫຼັງເນາະ. ເພຈນີ້ລາວສ້າງເພຈຂຶ້ນມາເພື່ອໂຈມຕີຂ້ອຍເນາະ ທີ່ວ່າຂ້ອຍຖືກຈັບຖືກຫຍັງ ບໍ່ແມ່ນ ບໍ່ມີມູນຄວາມຈິງເລີຍເດີທຸກຄົນເດີເນາະ ໃຫ້ຕິດຕາມຂ່າວຈາກຂ້ອຍໂດຍຕົງເທົ່ານັ້ນ. ບາງຄົນກະດ່າຂ້ອຍເນາະ ຄອມເມັນດ່າປ້ອຍເນາະ ຕ່າງໆນານາ ຄັນແມ່ນຄົນອື່ນນີ້ເຂົາຕອບໂຕ້ແລ້ວເນາະ ແຕ່ໃນສະຖານະການຂອງຂ້ອຍ ຂ້ອຍບໍ່ຢາກຕອບໂຕ້ເນາະ ເພາະວ່າພວກນີ້ນະ ມັນເປັນພວກລູກຫຼານມະນຸດຖ້ຳເນາະ ພວກໂງ່ງ່າວພວກນີ້ນະ ພວກບໍ່ຮູ້ອີ່ຫຍັງເນາະ ພວກ IQ ຕ່ຳພວກນີ້ນະ ເຮົາເວົ້າໄປມັນກໍບໍ່ຈື່ບໍ່ຈຳ ມັນບໍ່ມີຄວາມຮູ້ ຄວາມຄິດມັນເຂົ້າບໍ່ເຖິງເນາະ. ເຊິ່ງສິ່ງສຳຄັນທີ່ຂ້ອຍຄວນເຮັດໃນຕອນນີ້ຄືສະພາບຈິດໃຈເນາະ ເຖິງແມ່ນວ່າຄຳດ່ານັ້ນມັນຊິມາດ່າຈັ່ງໃດເນາະ ຈິດໃຈຂ້ອຍນີ້ຕ້ອງເຂັ້ມແຂງເນາະ. ບໍ່ມີໃຜທີ່ຊິມາດ່າຂ້ອຍ ແລະ ເຮັດໃຫ້ຂ້ອຍສະເທືອນໄດ້ດອກເນາະ. ແລ້ວກໍຂອບໃຈກຳລັງໃຈ ທຸກໆກຳລັງໃຈເນາະ ຂອງຄົນທີ່ເຂົາເຫັນວ່າ ສິ່ງທີ່ຂ້ອຍເຮັດນັ້ນ ມັນເປັນສິ່ງທີ່ຖືກຕ້ອງເນາະ ມັນເປັນສິ່ງທີ່ຄວນກະທຳຂອງພົນລະເມືອງເນາະ. ສຳລັບຄົນທີ່ເຂົາມີຄວາມຮູ້ເນາະ ຄວາມຄິດເນາະ ເຂົາກໍຊິຄິດວ່າສິ່ງທີ່ຂ້ອຍເວົ້ານັ້ນ ມັນຄືຄວາມຈິງ ມັນເປັນສິ່ງທີ່ຄວນເວົ້າດ້ວຍຊ້ຳໄປເນາະ. ແລ້ວກະພວກທີ່ອອກມາປົກປ້ອງເນາະ ຄົນໂກງຊາດບ້ານເມືອງ ເຮັດໃຫ້ບ້ານເມືອງນີ້ເສຍຫາຍເນາະ ປະຊາຊົນທຸກຍາກລຳບາກນີ້ ມຶງນະກະໂກງຊາດຄືກັນເນາະ ສະໜັບສະໜູນ ຫົວປອດມຶງຫັ້ນຊິບໍ່ມີບ່ອນຢູ່ ບໍ່ມີແຜ່ນດິນຢູ່ເນາະ ສິນຄ້າອຸປະໂພກບໍລິໂພກອີ່ຫຍັງກະຂຶ້ນລາຄາ. ເອົາທີ່ສະບາຍໃຈຂອງມຶງເລີຍເນາະ ວ່າມຶງຊິຢູ່ປະເທດລາວໄດ້ຮອດມື້ໃດເນາະ. ມຶງຢ່າຄິດວ່າຊີວິດກູນີ້ຊິລຳບາກຄືມຶງເນາະ ບໍ່ແມ່ນເນາະ ກູບໍ່ໄດ້ລຳບາກຄືມຶງດອກເນາະ. ສິນຄ້າອຸປະໂພກບໍລິໂພກກູບໍ່ໄດ້ຂຶ້ນລາຄາຈົນກະທັ່ງກູໄດ້ຮັບຄວາມເດືອດຮ້ອນເນາະ ຄືມຶງເນາະ. ສິ່ງນີ້ແຫຼະຄືສິ່ງກູຢາກບອກມຶງ ຄືວ່າມຶງນະ ເຖິງແມ້ວ່າມຶງຊິປົກປ້ອງລັດຖະບານໂກງຊາດບ້ານເມືອງເນາະ ກໍໃຫ້ມຶງປົກປ້ອງໄປເນາະ ແຕ່ຜົນທີ່ມຶງໄດ້ຮັບກັບຕົວມຶງເອງ ບໍ່ແມ່ນຄົນອື່ນ ຫຼືວ່າແມ່ນກູເນາະ. ຄົນອື່ນເຂົາບໍ່ໄດ້ຮັບຜົນກະທົບດອກເນາະ ມີແຕ່ມຶງນັ້ນແຫຼະເນາະ. ສິ່ງທີ່ມຶງເຮັດມັນກໍເຂົ້າໂຕຂອງມຶງເອງ. ທຸກຄົນ ສຸດທ້າຍເຈີມັນດ່າໃຫ້ຊ້ຳເນາະ ສົມນ້ຳໜ້າເດ້ ເຮັດຫຍັງກໍບໍ່ຄິດ. ໂອ້ຍ ຄັນບໍ່ມີຄວາມສາມາດກໍຢ່າເດ້ ຢ່າໄປສ້າງຄວາມວຸ່ນວາຍຊັ້ນເນາະ ມັນບໍ່ເປັນໜ້າເຊື່ອຖືເນາະ. ສຳລັບສ້າງຂຶ້ນມາກໍປັ່ນປ່ວນສັງຄົມນັ້ນລະ ເຮັດໃຫ້ສັງຄົມບາງສ່ວນຫັ້ນນະ ເຂົ້າໃຈຜິດເນາະ ວ່າບັກຂຽວນີ້ຖືກຈັບແທ້ ພວກທີ່ບໍ່ຮູ້ອີ່ຫຍັງຫັ້ນນະ ພວກທີ່ບໍ່ຮູ້ຈັກວ່າຄຳວ່າ AI ແມ່ນຫຍັງຫັ້ນນະ ບໍ່ຮູ້ຈັກເດ້ ເພາະວ່າຄວາມສາມາດຂອງເຂົານະ ຍັງມີໜ້ອຍຄືບັກຂຽວເຮົາແຫຼະ ຄວາມຮູ້ຍັງຕ່ຳຢູ່. ເຮັດໄດ້ໃດ ພວກທີ່ຍັງບໍ່ຮູ້ອີ່ຫຍັງ ເຂົາມະໂນໄປໝົດ ດ່າຮອດມັນອີກ ມັນວ່າເນາະ. ນີ້ແຫຼະ ເຮົາຕ້ອງເບິ່ງເນາະ ສະໄໝທຸກມື້ນີ້ນະ ການພັດທະນານະ ມັນໄປໄກແລ້ວ ພວກເຈົ້າຍັງຢູ່ບ່ອນເກົ່າຢູ່ນີ້ແຫຼະ ສົມພໍມັນເວົ້າໃຫ້ຫັ້ນແຫຼະເນາະ ບໍ່ຮູ້ເນາະ AI ສ້າງເພຈປອມຂຶ້ນມາ. ອັນນີ້ແຫຼະພວກທີ່ບໍ່ມີສະໝອງພັດທະນານະ ສົມພໍມັນຈະເວົ້າໃຫ້ພວກ IQ ຕ່ຳຢູ່ເນາະ ບໍ່ໄດ້ຮູ້ການໄຈ້ແຍກອີ່ຫຍັງ ແລ້ວກໍບໍ່ຮູ້ອີ່ຫຍັງຊ້ຳ ພໍແຕ່ເຫັນຮູບພາບ ໂອ້ຍ ວ່າແມ່ນໂລດ ແມ່ນບໍ່? ອັນນີ້ແຫຼະ ສະຕິ ສະຕິປັນຍາຄູ່ມື້ນີ້ມັນ ໂລກມັນພັດທະນາໄປຮອດໃສແລ້ວ. ພວກເຈົ້າທຸກຄົນໄປສຶກສາຮ່ຳຮຽນໃຫ້ມັນດີກວ່ານີ້ເນາະ ຈະຄ່ອຍມາເຮັດ. ສ່ຳນີ້ນັ້ນເດັກນ້ອຍເຂົາຍັງບໍ່ເຊື່ອແລ້ວ ຢ່າໄປຕົວະຫຍັງຜູ້ໃຫຍ່ເນາະ. ຜູ້ໃຫຍ່ເຂົາແຮ່ງຮູ້ຈັກກວ່ານີ້ແລ້ວ. ພວກທີ່ບໍ່ຮູ້ຫຍັງອອກມາແຕ່ຖ້ຳຕິນີ້ ມາເຮັດອັນນີ້ນະ ຫາກອອກມາແຕ່ຖ້ຳຍັງບໍ່ຮູ້ວ່າຄຳວ່າ AI ເດ້ນີ້. ອັນນີ້ລະຢູ່ແຕ່ໃນຖ້ຳນະ ບໍ່ໄປສຶກສາອີ່ຫຍັງ ຮຽນຮູ້ອີ່ຫຍັງຕ່າງໆນະ. ອັນນີ້ແຫຼະ ຄວາມຮູ້ຍັງນ້ອຍ. ກໍຝາກສ່ຳນີ້ແຫຼະທຸກຄົນເອີຍ ເຮັດຫຍັງກໍຄວນມີສະຕິເນາະ.